ເຮົາໄປອາເມລິກາຈັກເທື່ອ? ເອົາ ເວົ້າເປັນເທື່ອກ່ອນຊະ. ສາມສີ່ເທື່ອນີ້ຕິບໍ? ປະມານສາມສີ່ເທື່ອເນາະ. ເຮົາເທື່ອແລກເຮົາໄປກໍຕອນປີ 2019 ປີ 2010 ເຮົາໄປຫັ້ນ 2 ເດືອນ ໃຫ້ແບບວ່າໄປຫຼິ້ນ ຫຼັງຈາກໄປຫຼິ້ນແລ້ວ ເຮົາກັບມາ ເພາະເຮົາຕ້ອງກັບມາເຄຍວຽກ ເພາະເຮົາຕິດອັນສັນຍາອັນພຣີເຊັນເຕີ ແລ້ວກໍໄປລົມນຳລູກຄ້າ ຈະໄປຮຽນຕໍ່ເດີ ພໍດີເຄຍບັນຫາໃນປະເທດລາວແລ້ວ ກໍກັບໄປອາເມລິກາຕອນຊ່ວງທ້າຍປີ 2019 ແລ້ວກໍປີ 2020 ເດືອນ 1 ເດືອນ 2 ເດືອນ 3 ກໍໂຄວິດເຂົ້າ ຕອນນັ້ນກໍບໍ່ໄດ້ເຮັດຫຍັງ. ຫຼັງຈາກໂຄວິດແລ້ວກໍຮຽນຕໍ່ວິຊາຊີບເນາະ ກ່ຽວກັບເລື່ອງລົດ ແລ້ວວັນນັ້ນກໍຮຽນຈົບມາແລ້ວກໍກັບມາຄືນ ເຮົາເຈີກັນລ່າສຸດຕອນນັ້ນ ແລ້ວກໍມານັ້ນກໍມາລົງເຮັດທຸລະກິດໃນປະເທດລາວ ແລ້ວກໍຮູ້ສຶກວ່າຕົວເອງດ້ອຍປະສົບການຢູ່ ທຶນຮອນບໍ່ຄ່ອຍມີຫຼາຍ ກໍເລີຍແບບກັບໄປເອົາທຶນຮອນກ່ອນຢູ່ປະເທດອາເມລິກາ ແລ້ວກໍທ້ອນເງິນຢູ່ຫັ້ນ 3 ປີ ແລ້ວກັບມາຄືນອີກ. ແລ້ວແຊໃຫ້ເຂົາເຈົ້າຟັງໄດ້ບໍ່? ເຂົາເຈົ້າຄືຢາກຮູ້ແຫຼະ ເປັນຫຍັງຄືໄດ້ກັບໄປກັບມາໄດ້ແບບນີ້? ແມ່ເຮົາແຕ່ງງານໃໝ່ ພໍ່ນ້າເຮົາເປັນຄົນລາວ ແຕ່ວ່າຢູ່ອາເມລິກາແຕ່ນ້ອຍ. ໂອເຄ. ລາວໄດ້ສັນຊາດອາເມລິກາ ລາວຊິເອົາແມ່ເຮົາໄປ ແມ່ເຮົາກໍໄດ້ຍື່ນຂໍ ບອກວ່າແມ່ເຮົານະມີລູກສອງຄົນ ຊິຍື່ນຂໍກຣີນຄາດພ້ອມ ແບບວີຊາກຣີນຄາດ. ຕອນແມ່ເຮົາໄປ ແມ່ເຮົາກໍແລ່ນເອກະສານຢູ່ຫັ້ນ ແລ້ວມັນກໍຕອນເຮົາເຂົ້າສຳພາດຫັ້ນນະ ເຮົາຂໍສຳພາດໃນນາມແບບວ່າຂໍກຣີນຄາດ ບໍ່ແມ່ນແບບທ່ຽວເດ້ ບໍ່ແມ່ນໄປທ່ຽວ ບໍ່ແມ່ນໄປຮຽນ ແຕ່ວ່າຂໍກຣີນຄາດ ແລ້ວວັນນັ້ນກໍໄດ້. ໂທດ ຕອນນັ້ນມັນໂຕຕອນທີໜຶ່ງເລີຍບໍ່? ໄປທຳອິດເລີຍບໍ່? ໄປທຳອິດເລີຍ ອໍ ທຳອິດ ໂອເຄ ທຳອິດເລີຍ. ອໍ ຫາກໍຮູ້ວ່າສາມາດສຳພາດຂໍກຣີນຄາດໄດ້ແຕ່ເລີ່ມຕົ້ນເລີຍກໍມີເນາະ. ມີ ແມ່ນ. ຂ້ອຍຄິດວ່າຕ້ອງໄປຢູ່ກ່ອນລະດັບໃດໜຶ່ງ. ກໍລະນີແບບປະມານເປັນລູກຊະ ຕ່ຳກວ່າ 18 ປີ ສາມາດຂໍໄດ້ ເພາະວ່ານະ ປະມານນັ້ນ.